ທັກທາຍສະບາຍດີທຸກຄົນ ພໍ້ກັບແມ່ຄອມຄືເກົ່າທາງຊ່ອງຢູທູບ ຄອມມິລູກຊາວນາ. ຄລິບວິດີໂອນີ້ ແມ່ຄອມກະລົງມາອັບເດດງານປັ້ນພະຂອງຊ່າງ ທີ່ເພິ່ນມາປັ້ນພະປະຈຳວັນເກີດຢູ່ທີ່ວັດບ້ານໜອງຊິໂນ ເມືອງໄຊພູທອງ ແຂວງສະຫວັນນະເຂດເນາະ ກະຄືວັດໃນໝູ່ບ້ານຂອງບ້ານແມ່ຄອມເອງ. ເຊິ່ງພະປະຈຳວັນເກີດທັງເຈັດອົງ ຫ້າໃນເຈັດ ແມ່ນເອື້ອຍນ້ຳທິບ ແລະ ອ້າຍລູ ເປັນເຈົ້າພາບເຈົ້າສັດທາ ເປັນກຳລັງສ້າງເນາະ ກຳລັງຊັບຊ່ວຍສ້າງ. ອົງນີ້ເປັນວັນພຸດເນາະທຸກຄົນ ຢືນອຸ້ມບາດ. ນີ້ເປັນພະປະຈຳວັນເກີດວັນພະຫັດເນາະ ກຳລັງເປັນຮູບເປັນຮ່າງ ໃກ້ຈະສຳເລັດເສັດສິ້ນແລ້ວລະ. ສ່ວນອົງນີ້ວັນສຸກ. ແລະ ອີກອົງນີ້ເປັນອົງນາກປົກເນາະ ພະປະຈຳວັນເກີດວັນເສົາ. ສ່ວນນີ້ເປັນວັນຈັນ. ແລະ ພິເສດອົງນີ້ ພະປະຈຳວັນເກີດຂອງອ້າຍເນາະ. ໂອ້ ເພື່ອປັ້ນແລ້ວນີ້ງາມເດ້ນີ້ ອົງນີ້ ບາດປັ້ນແລ້ວນີ້ຄືຊິງາມເນາະ. ຖ້າເພິ່ນຕົບແຕ່ງທາສີເກັບລາຍລະອຽດ ຄືຊິຈົບງາມແຕ່ລະອົງກະໄດ້. ສຳລັບພະເນາະ ກະອົງບໍ່ນ້ອຍ ແລະກະບໍ່ໃຫຍ່ເນາະທຸກຄົນ ພໍດີງາມ ສ່ຳກັບຄວາມສູງຂອງຄົນປົກກະຕິເນາະ ບໍ່ນ້ອຍແລະກະບໍ່ໃຫຍ່ເກີນ ພໍດີງາມເນາະ. ນີ້ກະທັງສາມ ໂອ້ ບໍ່ແມ່ນ ທັງຫ້າອົງນີ້ກະທັງເອື້ອຍນ້ຳທິບ ແລະກະອ້າຍລູເພິ່ນເປັນເຈົ້າພາບເຈົ້າສັດທາສ້າງເນາະ ອົງລະ 3000 ບາດ. ໂຕພີ່ນ້ອງ ວັນທີ 8 ເດືອນ 11 2025 ຫຼັງພາຍຸຄັນແມກີ ມື້ນີ້ແດດແຈ່ມໃສຂະໜາດ. ຖືກໃຈຊາວນາລະດູກ່ຽວເຂົ້າເລີຍ. ກະຍັງຫຼາຍຄູ່ຫຼາຍຄົນທີ່ຍັງບໍ່ທັນແລ້ວເນາະ. ແມ່ຄອມເອງກະຍັງບໍ່ທັນແລ້ວຄືກັນທຸກຄົນ. ມື້ກ່ອນກະທັງເອື້ອຍນ້ຳທິບເພິ່ນກະມາກ່ຽວເຂົ້າຊ່ອຍກາງຄືນເນາະ. ເອື້ອຍອ້າຍກະມາກ່ຽວເຂົ້າຊ່ອຍກາງຄືນເລີຍມື້ນະ ເອົາລົດລົງກ່ຽວເນາະ. ກ່ຽວແລ້ວກະຍັງຊິໄດ້ລົງເກັບຮວງເຂົ້າຢູ່ເນາະ ເພາະວ່າຮວງເຂົ້າທີ່ເຂົາຕັດໄປແລ້ວ ເກາະຂຶ້ນໃສ່ເຄື່ອງບໍ່ເບິດ ລົດນັ້ນນະ ເກາະຂຶ້ນໃສ່ເຄື່ອງບໍ່ເບິດ ກະຍັງເຫ້ຍຍັງຢາຍຢູ່ ແຖວໄຮ່ນາແຖວຄັນນານະກະຫຼາຍ ຍັງເປັນກໍຢູ່ກະມີ. ແລະມື້ນີ້ນະ ໂອ້ ແດດງາມແນວນີ້ ຊິໄດ້ລົງໄປເກັບຮວງເຂົ້າເນາະ ເກັບມາໃສ່ເຂົ້າໂຕທີ່ບໍ່ທັນໄດ້ປັ້ນເນາະ ໃຫ້ເຂົາເຈົ້າປັ້ນໃຫ້ ພ້ອມກັບເຂົ້າທີ່ຕັດມາອອກງອກແຕ່ນາຫ້ວຍງູເຫຼືອມ. ຝົນຕົກລອບກ່ອນນັ້ນຈົນວ່າອອກງອກ ບາດນີ້ພັດຂ່າວວ່າວັນທີ 7 ຫາວັນທີ 9 ນີ້ພາຍຸຊິມາອີກ ເຂົ້າກະກ່ອຍພໍເຂົ້າອັນນີ້ ກະເລີຍລົດກ່ຽວ ເຂົາເຈົ້າມາກ່ຽວ ນາອ້າຍເນາະ ນາຕິດກັນນີ້ແຫຼະ ກໍເລີຍ ເອົາ ລົງໃຫ້ເລີຍວ່າ ລົງໃຫ້ ຂອງແມ່ຄອມຫັ້ນແລ້ວ 9 ໂມງ 9 ໂມງກາງຄືນແລ້ວ ຂອງເຂົາເຈົ້າມາກ່ຽວຄ່ຳເນາະ 7 ໂມງຈັ່ງໄດ້ລົງເຮີ້ຍ. ບາດນີ້ຂອງອັນອ້າຍຂອງແມ່ຄອມຫັ້ນລົງ 9 ໂມງຮອດ 12 ໂມງແລ້ວ ເຮັດງານກາງຄືນ ປົບຟ້າປົບຝົນເນາະ ພໍແຕ່ເອົາເຂົ້າຂຶ້ນວິດນາ ແລ້ວກະຝົນກໍເລີ່ມປອກແປກປອກແປກມາ ມື້ວານນີ້ກໍຕົກຢູ່ເບິດມື້ ພາຍຸຄັນແມກີເຂົ້າຫວຽດນາມ ຜົນກະທົບມາເຖິງລາວ ຕົກຢູ່ເບິດມື້ວານນີ້ນະ ນ້ຳຈົນເຕັມໄຮ່ເຕັມຄັນ ມາມື້ນີ້ແດດແຈ້ງແບບນີ້ ໂອ້ຍ ຄັກອີ່ຫຼີ. ຕາກເຂົ້າຕາກນ້ຳ ຫາກເຂົ້າໂຕທີ່ດູດແລ້ວຫັ້ນ ຍັງເອົາອອກຕາກບໍ່ໄດ້ເນາະ ເພາະວ່າໜ້າດິນມັນຍັງຊຸ່ມ ເພາະວ່າເຮົາໄປກາງໃສ່ເດີ່ນເນາະ ໜ້າດິນຍັງຊຸ່ມ ຍັງຕາກບໍ່ໄດ້ ແຕ່ວ່າຕາກເຂົ້າໃນພອນນີ້ ຄັນໃຜອັນບໍ່ທັນໄດ້ຮື້ຂຶ້ນມາແຕ່ໄຮ່ແຕ່ນານີ້ ຕາກຄັກແຫຼະແນວນີ້ ເອົາຄ້າງໃສ່ຕໍເຟືອງໄວ້ເລີຍ. ກະຂອບບຸນຂອບຄຸນໄປທາງເອື້ອຍນ້ຳທິບ ແລະກະອ້າຍລູຈາກ USA ເດີ ທີ່ເປັນເຈົ້າພາບສ້າງພະປະຈຳວັນເກີດທັງຫ້າອົງ ກະລວມເປັນມູນຄ່າເງິນກະ 15,000 ບາດ ແລ້ວກະຊ່ວຍນ້ອງກ່ຽວເຂົ້າອີກ ມາກ່ຽວເຂົ້າຊ່ອຍກາງຄືນອີກກະ 100 ຫຼຽນເນາະ. ຂອບບຸນຂອບຄຸນຫຼາຍໆ ເອື້ອຍອ້າຍ ຂໍໃຫ້ເຮັງໆລວຍໆ ສຸຂະພາບແຂງແຮງ ໝານເງິນໝານຄຳ ຂາຍປະກັນໄພກັບລູກຄ້າຫຼາຍໆເດີ ເຮັງໆຕະຫຼອດປີຕະຫຼອດໄປ. ຂອບໃຈທີ່ເອື້ອຍອ້າຍຊັບພອດຕະຫຼອດມາເນາະ ໃຫ້ແນວຢູ່ແນວກິນ ກ່ຽວເຂົ້າຊ່ອຍພ້ອມບາດນີ້. ທີ່ຂາດບໍ່ໄດ້ເນາະ ເວົ້າຜິດແຕ່ປາກນີ້ກໍໄດ້ ທີ່ຂາດບໍ່ໄດ້ກໍຄືຝາກພີ່ນ້ອງທຸກຜູ້ທຸກຄົນເຂົ້າໄປກົດໄລກົດແຊກົດຕິດຕາມຊ່ອງຕຳຫຼວດສຸວັນຢູ່ຕ່າງແດນໃຫ້ແດ່ເດີພີ່ນ້ອງ ເປັນຊ່ອງເອື້ອຍກັບອ້າຍ ເຂົ້າໄປກົດໄລກົດແຊ ເປັນກຳລັງໃຈ ເຕີມກຳລັງໃຈໃຫ້ເອື້ອຍກັບອ້າຍເພິ່ນໄດ້ເນາະ. ແມ່ຄອມເອົາຂຶ້ນໄວ້ໃນໜ້າປົກເດີ ສຳລັບຊື່ຊ່ອງ ແລະກະໂປຣໄຟລ໌ຂອງເພິ່ນ. ຂອບມົກຂອບໃຈລ່ວງໜ້າ. ບັນຍາກາດດີແບບນີ້ ກະຊິກິນເຂົ້າກິນປາ ແລ້ວກະຊິກຽມລົງທົ່ງໄຮ່ທົ່ງນາແລ້ວເນາະທຸກຄົນ. ພຸ້ນ ພໍ່ເຈມລາວມາແຕ່ຍາມຕ້ອນຍາມໂຕ່ງແລ້ວຫັ້ນ ກັບລູກຊາຍນີ້ ຍ່າງແວບໆນະ ເດ້ ຈົນໄດ້ຍາມຕ້ອນຍາມໂຕ່ງເນາະ ຝົນໂພດວ່າຕົກແຮງ. ເອົາ ພົບພໍ້ກັນຄລິບໜ້າທຸກຄົນ ສຳລັບຄລິບນີ້ ສະບາຍດີ.